ເອົາ ກາບສະບາຍດີ ສະຫວັດດີພີ່ນ້ອງເນາະ ສະບາຍດີເດີ ສະບາຍດີເດີພີ່ນ້ອງ. ອໍ ພາກັນເຮັດຫຍັງອັນນີ້? ຮະ? ກ້ວຍ ກິນກ້ວຍ ກິນຄົນຫຼໍ່ ກິນກ້ວຍຄົນຫຼໍ່. ໂອ້ ນ້ອງ ນ້າບ່າວຄົນຫຼໍ່ຢູ່ບາດນີ້ ນ້າບ່າວບໍ່ມີເງິນໃຫ້ໃດ. ໂອ້ຍ ບໍ່ເປັນຫຍັງນະ ກິນກ້ວຍຄົນຫຼໍ່. ບໍ່ມີເງິນກໍບໍ່ເປັນຫຍັງ ກິນກ້ວຍກໍພໍ. ບໍ່ ຫວານແຮງບໍ່? ຫວານ ຍັງບໍ່ຫວານປານໃດ ຍັງສຸກບໍ່ຄັກ. ບໍ່ ຄະແນນວ່າມັນຫວານແຮງກໍບໍ່ກິນໄດ໋ ມັນສຸກບໍ່ຄັກ. ໄປໃຫ້ຄົນຫຼໍ່ອີກທ່ານໜຶ່ງ. ຮະ? ໂລ ກິນກ້ວຍ ຂໍໂທດ ກິນກ້ວຍຄົນຫຼໍ່. ເອົາກ້ວຍມາໃຫ້ບ່າວກິນ ກ້ວຍຄືເຮືອນລາວຫັ້ນນະ. ສະບາຍດີເດີພີ່ນ້ອງ. ໂດຍ ໝາກຄັກແທ້. ເອົາ ຄົນຫຼໍ່ໃຫ້ໝົດເລີຍຊະ. ຮະ? ຄົນຫຼໍ່ໃຫ້ໝົດເລີຍຊະ ໃຫ້ໝົດເລີຍ. ຕຶງຄັກອີ່ຫຼີນີ້ ເອົາເກັບມ້ຽນໃນລົດເຮົາແຫຼະ. ໂອ້ຍ ເຂົາເວົ້າຊັ້ນນະ ກໍບໍ່ໄດ້ປະຕິເສດໄດ້ ຄວາມຄົນງາມເອົາໃຫ້ນີ້. ກິນໝົດຫຼາຍໆເດີຄົນຫຼໍ່ເອີຍ. ຄວາມຄົນງາມເອົາໃຫ້ນີ້ ເວົ້າແບບນີ້ຈຶ່ງຊິເອົາໃຫ້ເຕັມລົດບໍ່? ບໍ່ມີແລ້ວ ເບິດແລ້ວບໍ່? ເບິດແລ້ວບໍ່? ຄັກຢູ່ເດ້. ຍັງຫຼາຍ ຍັງຫຼາຍບໍ່? ໂດຍ ນ້າບ່າວເມືອມື້ອື່ນໃດ. ຊິເມືອປະໄດ້ມື້ອື່ນນີ້ເດີ. ໂດຍ ເອົາມື້ອື່ນ ມື້ອື່ນນະ ຊິເມືອລະ ເດີນທາງແລ້ວມື້ອື່ນ ນ້ອງທີໜຶ່ງລະ. ຄິດຮອດລູກຮອດເຕົ້າ. ນ້າບ່າວຢູ່ເດືອນໜຶ່ງແລ້ວເນາະ ເດືອນໜຶ່ງລະ ດົນນະ. ໂອ້ ນ້າບ່າວຢູ່ດົນອີ່ຫຼີເນາະ. ໂທມາຫາ ຈົນຊິລືມໜ້າພໍ່ແລ້ວຈ້ະ ຈົນພໍ່ຊັງເຮົາແລ້ວອະ. ບໍ່ມາຈັກເທື່ອແລ້ວອະ. ມັນບໍ່ຫວານເກີນໄປ ກິນໄດ້ເດີນ້ອງໄຊເອີຍ. ກິນໄດ້ບໍ່? ຊິເອົາອີກຫວີໜຶ່ງ. ບໍ່ ມັນກຳລັງສຸກເນາະ. ບໍ່ ມັນກຳລັງສຸກ. ກ້ວຍເອົາມາໃຫ້ເຊີງເກີນ ເຄືອບໍ່ສ່ຽງ. ນີ້ເນາະ ຖືວ່າສ່ຽງ ມື້ນັ້ນເນາະ ບໍ່ສ່ຽງຊື້ ມື້ໄປບ້ານນ້ອງນ້ຳອະ ມັນອັນ ຄັກເລີຍ ມັນແບບມັນຕຸ້ຍໆ ພີ່ນ້ອງເອີຍເນາະ ມັນຕຸ້ຍໆ ແບບເຫັນບໍ່? ຕຸ້ຍຄືຄົນເລີຍເນາະ. ເອົາໄປຕົ້ມ ໄປຕົ້ມກໍກຳລັງດີເດ້ ບັດຫຼານຊິເວົ້າ. ບໍ່ໄດ້ຕຸ້ຍນະ ມັນອວບຄືຄົນເລີຍ ຕຸ້ຍແຕ່ຕຸ້ຍເລີເນາະ. ເຈົ້າກໍຕຸ້ຍຄືກັນ ຢ່າງເທີເຂົາລຽກຈະໝ່ຳໂວ້ຍ. ເຈົ້າກໍຕຸ້ຍຄືກັນ ຕຸ້ຍຄືກັນ ໃສ່ເສື້ອໃຫຍ່ໄດ້ເນາະ ໃສ່ເສື້ອໃຫຍ່. ຊ່ວງບ່າຍບໍ່ໄດ້ໄປຮຽນບໍ່? ໂດຍ. ຖາມແດ່ ເມື່ອວານນີ້ ອັນ ຫຼັງຈາກທີ່ໄປຂຶ້ນບ້ານນ້ອງແພນແຫຼະ ເຈົ້າໄປເບິ່ງໝໍດູໝໍເດົາບໍ່? ໂດຍ. ເພິ່ນວ່າຈັ່ງໃດນະອີ່ຫຼ້າ? ຂ້ອຍຍັງບໍ່ໄດ້ຖາມເດີອາຈານ. ແມ່ນບໍ່? ແມ່ນ. ເອົາ ຂ້ອຍເອີຍຖາມ. ນັ້ນ ຂ້ອຍອັດເອົາໄວ້ຢູ່ໂທລະສັບ ແຕ່ຂ້ອຍລືມໝົດແລ້ວ. ອັນນັ້ນຢູ່ໂທລະສັບຂ້ອຍອັດ ແລ້ວຂ້ອຍຊິແປໃຫ້ນ້າບ່າວເບິ່ງເດີ ຊິມາກ່ອນເດີ. ກິນກ້ວຍແລ້ວກ່ອນ ໃຫ້ຄົນຫຼໍ່ກິນແລ້ວໆກ່ອນ. ຈັກໂມງມາ? ໂອ້ ມາກໍຖືວ່າຄ່ຳເຕີບໄດ໋. ໂອ້ ໄກເຕີບບໍ່? ໄກ. ບ້ານຢູ່ໃສເຈົ້າ ບ້ານ? ບໍ່ໄດ້ໄກປານໃດ ທາງລົງໄປສະຫວັນພຸ້ນຕິ? ໂດຍ. ບ້ານ ບ້ານຫ້ວຍຫ້ອງ ບ້ານຫ້ວຍຫ້ອງມັນຢູ່ໃນນີ້ ບ້ານຫ້ວຍຫ້ອງ ຫ້ວຍ ຫ້ວຍຈັງ ຢູ່ໃນເມືອງແສນ ຫ້ວຍຈັງເນາະ ຫ້ວຍຈັງ. ບ້ານຫ້ວຍຈັງ ເຈົ້າໃກ້ໆ ຊວນບຶງພີນພຸ້ນຈັກ. ບໍ່ ບຶງພີນນີ້ ກະ ມັນໃກ້ ມັນລົງທາງພຸ້ນເດ້. ກະບໍ່ໄດ້ໄກ ບຶງພີນນີ້ກະບໍ່ໄດ້ໄກສ່ຳໃດ. ບໍ່ ກ່ອນຈະຮອດເມືອງພີນນະ. ໂດຍ. ໝູ່ບ້ານ. ແມ່ນ. ເມືອງພີນນະຢູ່ໄກ ອັນນີ້ຢູ່ອັນນີ້ ວິດເຊໂປນນະ ກະກາຍວິດນາບໍ່ ກາຍນາບໍ່. ບ້ານເຮົາເມືອນີ້ເຮົາກໍຮູ້ແຫຼະ ເຮົາກໍເຫັນແຫຼະ ປ້າຍມັນ. ເຫັນບໍ່ປ້າຍມັນ? ບ້ານຫ້ວຍຈັງນະ ມັນມີທາງໃຫ້ໄປແບບນີ້. ທາງເຂົ້າໄກເຕີບບໍ່ ຈາກທາງດຳ? ກະມີທາງເຂົ້າອີກບໍ່? ມີ. ເຂົ້າໄປຈັກກິໂລ? ໝໍດູ ມັນດູແມ່ນຢູ່ບໍ່? ບໍ່ແມ່ນກໍບໍ່ເຫຼືອ. ບໍ່ແມ່ນກໍບໍ່ເຫຼືອ ກໍຂະມັງແລ້ວບາດນີ້ເນາະ. ເພິ່ນຄືບໍ່ເບິ່ງເພິ່ນນີ້ ເບິ່ງເພິ່ນເອງນະ. ບໍ່ ໝໍດູຫາເບິ່ງເພິ່ນເອງ ເບິ່ງເພິ່ນເອງນະ. ອະນາຄົດຊິລວຍບໍ່ຕິ? ອະນາຄົດຊິລວຍບໍ່? ກໍໝົດແນວຊິເວົ້າແຫຼະ ເປັນຄືນ້າບ່າວ ນ້າບ່າວຄືບໍ່ເປັນເອງ. ເອົ້າ ເນາະ ໝໍດູກໍຕ້ອງຮູ້ໄດ້ອະນາຄົດ ເນາະ. ຮູ້ ໂອ້ຍ ເວົ້ານັ້ນບ່າວ ໝໍດູໝໍເດົານີ້ຄືວ່າຊິຮູ້ເລື່ອງຄົນອື່ນຫຼາຍເນາະ ຊິຮູ້ເລື່ອງຄົນອື່ນຫຼາຍຫັ້ນນະ. ເອົ້າເນາະ ເດົາໄປເລື້ອຍໆເດ້. ບໍ່ຄືເຈົ້າໄປໃຫ້ເຂົາ ເພິ່ນເບິ່ງເດ້ ເພິ່ນແຕ່ຊິຈັກນຳເຈົ້າ. ເຮົາບໍ່ໄດ້ເວົ້າເພິ່ນກໍຮູ້. ບໍ່ ຄືແບບເຈົ້າຂຶ້ນໄປປຶບ ແລະແບບເພິ່ນກໍເວົ້າເລີຍບໍ່? ເພິ່ນຮູ້ຂະໜາດນັ້ນ ເພິ່ນຄືບໍ່ເບິ່ງເຈົ້າຂອງແດ່? ເກົາຫົວແລ້ວບາດ. ເອົາ ຖ້າວ່າມັນແມ່ນ ດຽວບ່າວຊິໄປເບິ່ງນຳເດີ. ເອົາລະບ່າວ ຄ່າຂາຍເທົ່າໃດ? ກະ ອີງຕາມເຮົາໃຫ້ ຕາມ ຕາມເຮົາສັດທາບໍ່? ໂດຍ ໃຫ້ຫຼາຍກໍໄດ້ຫຼາຍ ໃຫ້ໜ້ອຍກໍໄດ້ໜ້ອຍ. ສົມມຸດວ່າເຮົາໃຫ້ 10 ພັນ ກໍຄື 10 ພັນນັ້ນແຫຼະ. ເພິ່ນບໍ່ໄດ້ເວົ້າເພີ່ມບໍ່? ບໍ່ ກໍເວົ້າແຕ່ອັນນັ້ນ ແຕ່ຄືກັບເຮົາຊື້ກະທານຳເພິ່ນນີ້ ເຮົາໃຫ້ ຄືກັບຊື້ກະທານີ້ ເຮົາໃຫ້ຫຼາຍ ເຮົາກໍອັນນັ້ນ ມັນກະ ອັນນັ້ນ ມັນກະແຂງແກ່ງ. ຄາຖານີ້ແຂງແກ່ງ ອາຄົມຊິເກັ່ງກ້າບໍ່? ໂດຍ ຄັນເຮົາຂໍຊື່ໆ ກະສ່ຳເຮົາຂໍນັ້ນແຫຼະ. ບໍ່ມີອາຄົມຫຍັງເລີຍ. ໂດຍ. ໂອ້ ປ້ອງກັນຫຍັງບໍ່ໄດ້ບໍ່? ໂດຍ. ບໍ່ວ່າ ບໍ່ເດ້. ແບບນັ້ນກໍມີເນາະ. ງາມນີ້. ນີ້ບໍ່? ນີ້ບໍ່? ຂອງເພິ່ນຝາກມາໃຫ້ແຕ່ດົນແລ້ວເນາະ ເຮົາອຸດສ່າໃສ່ແຕ່ດົນແລ້ວ ມາຍ່ອງໆ ຍ່ອງ. ໃຊ້ຄາຖາ ຈະໄດ້ຄາຖາມາໄດ້ໃສ? ບໍ່ມີ. ບໍ່ມີບໍ່? ບໍ່ໄດ້ເອົານຳເພິ່ນ. ພໍ່ເຈົ້າເດ້ໄປໃສຊະ? ເຮົາກໍບໍ່ຈັກຄືກັນ. ໄປແຕ່ເຊົ້າພຸ້ນນະ. ໄປແຕ່ເຊົ້າພຸ້ນບໍ່? ຕາມນ້ອງດາວວ່າບໍ່ຮູ້. ເອົ້າ ຈັກລາວໄປ ເປັນຜົວເປັນເມຍກັນຄືບໍ່ຮູ້ເນາະ. ບໍ່ໄດ້ບອກຈ້ຳທາງໃດ. ອໍ ແບບມື້ອື່ນ ຄືວ່າໄດ້ຍິນວ່າມື້ອື່ນບໍ່ ພໍ່ເຈົ້າຊິໄປເຮັດງານຢູ່ໝ່ອງເກົ່າບໍ່? ກໍຄືຊິ ແມ່ນ ເຮັດງານຈີນບໍ່? ໄດ້ມິກບໍ່? ບໍ່ ອາຕຶມແລ້ວນະ. ກໍດີໄດ້ເຮັດ ກໍດີອະ ໄປເຮັດງານໝ່ອງເກົ່າລະເນາະ. ເຫັນນ້ອງດາວວ່າ ເອົາໃຫ້ບານປະຕູເອື້ອຍນຳບໍ່? ຮະ? ບານປະຕູເອື້ອຍນຳບໍ່? ບໍ່ແມ່ນ ຂອງໃຜ? ຈັກຂອງໃຜລະ. ບໍ່ແມ່ນກໍບໍ່ເຫຼືອເນາະ. ຖ້າເບິ່ງໃນຄລິບບ່າວຕູນ ກະຂອງເອື້ອຍນຳ ນຳຄລິບບ່າວຕູນ. ບໍ່ ຄັນບໍ່ມີຂອງເອື້ອຍນຳກະບໍ່ຈັກແນ່ຊິເວົ້າ. ແລ້ວບາງທີອາດຊິແບບບ້ານຄົນອື່ນກໍເປັນໄປໄດ້. ບໍ່ມີທີມງານ ບໍ່ມີໃຜເຮັດໃຫ້ບ້ານຄົນອື່ນ ມີແຕ່ບ່າວຕູນ. ຊິເບິ່ງເຮັດເຮືອນພຸ້ນ ຢູ່ສະຫວັນພຸ້ນ. ຢູ່ສະຫວັນກໍມີຫຼາຍ. ເອົ້າ ມັນຖືກຢູ່ພີ້. ຢູ່ສະຫວັນຖືກ ຢູ່ນີ້ແພງ. ເອົ້າ ຮູ້ອີກ ຖຽງລາວບໍ່ໄດ້ເລີຍສະຫວັນ. ຈັກແທ້ໆ ຮູ້ຈັກເບິດທີ່ລາວເນາະ. ເຈົ້າຄືຮູ້ວ່າຢູ່ສະຫວັນຖືກອີກລະ? ກໍຮູ້ແລ້ວເນາະ ເຮົາໃຊ້ສະໝອງເນາະ. ເວົ້າ ພີ່ນ້ອງເນາະ ກໍຄືມັນກໍຊິຖືກຢູ່ພີ່ນ້ອງເນາະ. ເຮົາຮູ້ຢູ່ ຕ່າງກັນຢູ່ປະມານ 10-20 ພັນນີ້ແຫຼະ ປະມານນີ້ແຫຼະ. ໂດຍ ກໍຊິບໍ່ຫຼາຍປານໃດດອກເນາະ. ຢູ່ໃສກໍຄືກັນ. ມັນກໍ ເອົາວ່າເພິ່ນວ່າມັນຕິດໄທແລນຫວຽດກັບທາງພີ້ ມັນກໍຖືກ. ກໍສົມມຸດວ່າທາງສະຫວັນຂຶ້ນມາພີ້ ມັນກໍລົງໄປພຸ້ນ ເພິ່ນກໍຂາຍອີກລາຄາໜຶ່ງ ມັນກໍ ເພິ່ນກໍຂາຍນ້ຳມັນນີ້. ແມ່ນໆໆ ນັ້ນແຫຼະ. ແມ່ນແຫຼະ. ກໍຖືກແຫຼະ ຂ້ອຍເວົ້າຢູ່ນີ້ມັນແພງ ຢູ່ນັ້ນມັນຖືກ. ວ່າຢູ່ພຸ້ນກໍແພງຄືກັນ. ໄປເບິ່ງເລື່ອງອັນນ່າ ໄຟໄໝ້ນີ້ບໍ່ ຫຼືວ່າແນວໃດ? ເບິ່ງ ຕໍ່ກ່ອນ ເບິ່ງໝົດ ເບິ່ງໝົດທຸກຢ່າງເລີຍ. ໂດຍ ກ່ຽວກັບອັນນ່າ ໄຟໄໝ້ ແລ້ວກໍລຸງເຈົ້ານັ້ນບໍ່? ພໍ່ ເຮີ້ຍ ແມ່ນພໍ່. ອໍ ພໍ່ເພິ່ນໄປກັບອັນນັ້ນໃນບ້ານ. ເພິ່ນວ່າໄປອັນນັ້ນ ຈັກໄປແລ່ນເລື່ອງໄຟນີ້. ອັນນີ້ໄປຖາມດູອາຈານ. ເດ້ໆ ລາວມາແລ້ວ ນີ້ແຫຼະ ຈັກໜ້ອຍລາວກໍມາແລ້ວ ລາວມານີ້ແຫຼະ ຈັກໜ້ອຍນະ. ດຽວເວົ້ານຳບ່າວບຸນຄົງເພິ່ນອີກພີ່ນ້ອງເນາະ. ເບິ່ງຕໍ່ ເບິ່ງ ມື້ໃດອີ່ຫຼ້າຮຽນແລ້ວຈັ່ງຊິໄດ້ ອັນເຈົ້ານີ້ນະ ເຈົ້າຂຽນໄດ້ແຕ່ອ່ານບໍ່ອອກ. ເບິ່ງເຈົ້ານັ້ນ ເບິ່ງດູວ່າຊິອ່ານໄດ້ຢູ່ບໍ່? ອະນາຄົດຂ້ອຍຊິອ່ານໜັງສືອອກຢູ່ບໍ່ຊິ? ມັນມີຢູ່ບໍ່? ມີຢູ່ບໍ່? ຢູ່ບໍ່? ຮະ? ຄືງຽບແລ້ວບາດນີ້ເນາະ. ຂ້ອຍຊິ ຊິພິສູດໃຫ້ເບິ່ງໄດ້ດຽວນີ້ນະ. ເອົາ ຂຽນ ບໍ່ຮູ້ ບໍ່ຮູ້. ບໍ່ຮູ້ ເຮົາບໍ່ຮູ້. ຂຽນຊື່ບ່າວຕູນດູ. ບໍ່ເປັນ. ຂຽນຊື່ລະວ່າເບິ່ງດູ. ບໍ່ເປັນ. ເອົ້າ ວ້າ ຮອດ ປ.5 ແລ້ວຊິບໍ່ເປັນ. ປ.4 ປ.4 ກໍເປັນນະ. ບໍ່ເປັນ. ຂຽນ ຄືຂຽນເປັນກະອັນ ບໍ່ຮູ້ເດ້. ຂ້ອຍບໍ່ເປັນ. ຮະ? ຂ້ອຍບໍ່ເປັນ. ເຈົ້າບໍ່ເປັນອ່ານ? ບໍ່ ແຕ່ວ່າເຈົ້າບໍ່ຟ້າວອ່ານເດີອາຈານເດີ. ແມ່ນໆ ຂ້ອຍຊິບໍ່ອ່ານ. ຂຽນໄປກ່ອນ ເພາະວ່າອີ່ຫຼ້າເພິ່ນນີ້ຂຽນໄດ້ ແຕ່ອ່ານບໍ່ອອກ. ເອົາໃຫ້ຂຽນເບິ່ງກ່ອນນະ. ຂຽນອີກດູ ພິສູດເບິ່ງອີກດູ. ຂຽນຕົວໃດກໍໄດ້ນະ. ເອົາ ຂ ຽນໃຫ້ນ້າບ່າວ ນ້າບ່າວຊິອ່ານດອກບັດແຫຼະ. ຂຽນ ຂ້ອຍຍັງງົງຢູ່ ເອົ້າ ຂຽນໄດ້ ລາວອ່ານບໍ່ເປັນ. ຂ້ອຍອ່ານ ຂ້ອຍຂຽນ ຂຽນງາມໆ ຂຽນງາມໆ. ຂ້ອຍບໍ່ໃສ່ສະຫຼະອະເລີຍເດີ ຂ້ອຍຂຽນອັນນີ້ເດີ. ມັນມີຊື່ໆ ເຮັດຫຍັງຢູ່? ເຮັດຫຍັງຢູ່? ອ່ານໄດ້ຢູ່ ເຫັນວ່າກັນເນາະ. ອ່ານໄດ້ຢູ່. ຫຍັງຊິຕົວະລະເບົາ? ຫຍໍ້ໆ ໂອ້ຍ ຕາຍແລ້ວ. ຂ້ອຍບໍ່ເປັນ. ລາວອ່ານອອກຢູ່ນະ. ເປັນຢູ່ ຕົວະກັນ. ເອີ ໄດ້ຢູ່ ໄດ້ໜ້ອຍ. ເດ້ ພໍ່ນ້ອງໄຊມາ. ໄດ້ຢູ່ ໄດ້ໜ້ອຍ. ມາແຫຼະ ນຶກວ່າໜີປະເມຍແລ້ວນະ. ຂາຍ ລາວໄປນັ້ນເນາະ ໄປວຽກ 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 ໄປກັບນາຍບ້ານເນາະ. ນີ້ແຫຼະແນວນັ້ນ ໄກ ໄກ ໄກ. ໄປຊະ ນ້ອງໄຊເຂົ້າໄປຫາພໍ່ເຈົ້າ ໄປ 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 ປະທານ ໄປຫາອັນນັ້ນກ່ອນເດີ. ໂດຍ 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 ໄປ. ເຮົາໄດ້ຢູ່ ເຮົາໄດ້ໜ້ອຍ ໄປ ບໍ່ໄດ້ໄດ້ຫຼາຍ. ໂອ້ ບ່າວບຸນຄົງ ພີ່ນ້ອງເນາະ ຖາມເບິ່ງເລື່ອງມຸງເລື່ອງໝໍກ່ອນ ພີ່ນ້ອງເນາະ ໄປເບິ່ງໝໍດູໝໍເດົາເມື່ອວານນີ້. ແລກໆວ່າຊິຖາມອັນພໍ່ນ້ອງໄຊ ພີ່ນ້ອງເນາະ ມາຖາມນ້ອງໄຊອັນດີກວ່າເນາະ. ພໍ່ຄາວຽກ ເພາະວ່ານ້ອງໄຊມີຫຼັກຖານຫັ້ນນະ ເພິ່ນອັດຄລິບໄວ້ຢູ່ ພີ່ນ້ອງເນາະ. ເຈົ້າຄືອັດຄລິບໄດ້ ເພິ່ນບໍ່ຮ້າຍເຈົ້າບໍ່? ເພິ່ນບອກໃຫ້ອັດຄລິບເອົາໄວ້ ສະບາຍ. ເອົາໃກ້ໆ ເອົາໃກ້ໆ. ໂດຍ ອັນນັ້ນ ຜີຢາກຮີດບໍ່? ດຽວຂ້ອຍຊິບອກເດີ ຈັກໜ້ອຍກ່ອນ ປິດນີ້ກ່ອນເດີ. ອັນນີ້ເດີ ຜີໂຕນັ້ນ ເພິ່ນເຂົ້າສາສະໜາຜິດແລ້ວ ເພິ່ນຖິ້ມຜີອັນນັ້ນ ແລ້ວຜີນັ້ນກາຍເປັນຜີເລ່ຮ່ອນ ເຫັນບໍ່? ຜີເລ່ຮ່ອນອອກຄຸຍຂະຫຍະຂ້າງທາງຫັ້ນນະ ຜີເລ່ຮ່ອນ. ໃຜອອກຈາກຜີ? ອັນນັ້ນໂຕເພິ່ນເຂົ້າສາສະໜາຜິດຫັ້ນນະ ສາສະໜາ ອັນນັ້ນເຂົ້າສາສະໜາຜິດຫັ້ນນະ. ຄົນໃດໄປເຂົ້າສາສະໜາ? ຄືລຸງເຈົ້ານີ້ບໍ່ ຫຼືວ່າ? ບໍ່ ຄົນໃນບ້ານໃນຫຍັງແບບນີ້ນະ. ຄົນໃນໝູ່ບ້ານ ຄົນໃນໝູ່ບ້ານບໍ່ ຫຼືຈັ່ງໃດ? ໂດຍ ຄົນ ແລະ ທາງໃດເພິ່ນເຂົ້າສາສະໜາຜິດໝົດ ແລ້ວເພິ່ນຖິ້ມໝົດຜີຫັ້ນນະ ເພິ່ນປະຜີອັນນັ້ນ ເຫັນ ເພິ່ນປະແລ້ວກະຜີຫັ້ນນະ ບໍ່ຢາກມີຫຍັງ ແລ້ວເພິ່ນເຫັນລູກຂອງເຮົານີ້ເຈັບອ່ອນ ແລ້ວເພິ່ນກະມານຳລູກນີ້. ແບບອີ່ຫຍັງຄືກັນ ເຮົາເຫັນໝາແມວ ຂ້ອຍເຫັນກາງທາງ ມາຢູ່ນຳຂ້ອຍມາ ແຕ່ມາອັນນັ້ນບໍ່ຢູ່ ແລ້ວຜີຊິຢູ່ນຳເຮົາ. ກໍຄືຜີອັນນັ້ນນະ ເປັນຜີເລ່ຮ່ອນ. ແມ່ນ ເລ່ຮ່ອນແລ້ວແບບຈິດລຸງເຈົ້າອ່ອນ ແລະ ໂດຍ ແລະມາອັນນີ້ລຸງເຮັດໃສ່ລຸງເຈົ້າ. ໂດຍ ອໍ ແຕ່ວ່າຢູ່ນຳລຸງນີ້ຜີເປັນຝູງເລີຍ ເປັນຝູງເລີຍ. ໂດຍ ລະໃຫ້ອັນນັ້ນ ລະໃຫ້ ໃຫ້ຈັບ ໃຫ້ຈັບ ໃຫ້ເອົາໝູໂຕໜຶ່ງ. ແລ້ວກະມີຫຍັງ ທູບດອກໜຶ່ງ ມີທຽນ. ໂດຍ ມີບໍ່ທຽນ ມີແຕ່ທູບບໍ່? ມີທູບ. ອໍ ມີທູບໜຶ່ງດອກບໍ່? ກະບໍ່ຮູ້ຄືກັນ ໜ້າຊິໜຶ່ງດອກນີ້ແຫຼະເນາະ ຫຼືວ່າຈັ່ງໃດກໍບໍ່ຮູ້ ເອົາຟັງຕໍ່ໄປ. ມີແຕ່ວ່າຜີ ຄັນບະວ່າຄ້າຍໆ ອັນນ່າ ໄປອັນນັ້ນອີກ ຄັນວ່າບະ ຫຼືວ່າບົນໃຫ້ລຸງເຈົ້າດີແລ້ວ ຊິຕ້ອງໄປແກ້ບົນອີກບໍ່? ອັນນັ້ນແກ້ ຕ້ອງໄປແກ້ໃໝ່ ມີຫຍັງໄປແກ້? ກໍບໍ່ຮູ້ຄືກັນ. ມີ ຫຼືວ່າເລື່ອງໄຟໄໝ້ໄດ້ຊະ ເກີດຈາກຫຍັງ? ນີ້ເພິ່ນເວົ້າເລື່ອງໄຟໄໝ້ເດ້. ເພິ່ນ ສອນເພິ່ນ ກໍຖືກແລ້ວເພິ່ນວ່າ ຖາມໃຜກໍວ່າບໍ່ແມ່ນ ອັນນັ້ນເພິ່ນເວົ້າ ຊຸມເຈົ້າເວົ້ານີ້ວ່າໄຟຟ້າບໍ່ ເພິ່ນເວົ້ານະ ໄຟຟ້າລັດວົງຈອນ. ເພິ່ນເວົ້າໃນໃຈເຮົານະ ເຮົາເວົ້ານະ. ເພິ່ນວ່າຊຸມເຈົ້າເວົ້າວ່າ ອັນນັ້ນໄຟລັດວົງຈອນ ແຕ່ບໍ່ແມ່ນ ຜີເຜົາ. ຜີເຜົາ. ແມ່ນ. ເອົ້າ. ຜີຈຸດເຮືອນ ຈຸດເຮືອນ. ບໍ່ແມ່ນຄົນຈຸດ ເພິ່ນວ່າ ມັນຍັງເປັນຜີ. ວ່າກິນນ້ຳກໍໄດ້ ວ່າຄົນຕາຍບົນເຮືອນ ບໍ່ແມ່ນ. ເພິ່ນວ່າເຮືອນໃໝ່ ຄົນໄປເບິ່ງນຳຫຼາຍຢູ່ບໍ່? ນຳໝໍ ນີ້ເວົ້າເລື່ອງໝໍ ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເນາະ. ເນາະ ບໍ່ເຊື່ອກໍຢ່າ ເພິ່ນວ່າຜີເຮືອນເຮົາ ເພິ່ນວ່າຜີເຮືອນເຮົາກໍດີ ຜີຢູ່ບ້ານເພິ່ນກໍດີ ແຕ່ຜີເລ່ລ່ອນ ຜີເລ່ລ່ອນເນາະ ຜີເລ່ລ່ອນບໍ່ມີໝ່ອງຢູ່ໝ່ອງເຊົາ ກໍເລີຍມາສິງຢູ່ນີ້. ຄັນວ່າໃຫ້ດີກໍໃຫ້ກິນນະເນາະ. ໂດຍ ຜີຫຍັງກໍ ຜີຕົວຮ້າຍທີ່ສຸດແລ້ວນະ. ພາສາເຮົາເອີ້ນວ່າຜີມະເຣກ ມະເຣກແປວ່າຫຍັງເນາະ? ປົວ ປົວ ຂະມຸຍມະເຣກ ແປວ່າໂຈໄປແລ້ວ. ບໍ່ຮູ້ຄືກັນພາສາລາວ. ຜີໂຕອັນນັ້ນເດ້ ເພິ່ນເຮັດຫຍັງ ໄຟໄໝ້ນີ້ກໍຖືວ່າ ໂອ້ ມັນແຄ່ອັນນັ້ນ ເຮົາຕ້ອງແກ້. ເຮົາເຮັດຫຍັງ? ເຮົາບໍ່ໄດ້ເຮັດຫຍັງເພິ່ນ ແລ້ວຊິມາແຄ້ນ ບໍ່ ຊິມາເຜົາເຮືອນເຜົາຊານ. ຜີຫຍັງ ອັນນັ້ນ ມັນ ເຮົາຕິດເຄາະນຳມັນເດ້. ເຮົາຕິດ ມັນມີເຄາະຫຼາຍແຫຼະ. ເຄາະ ມີເຄາະຫຼາຍແຫຼະ ໄຟໄໝ້. ເຮົາກໍຕ້ອງເອົາຄູບາມີຫຍັງມາສວດ ແຕ່ບໍ່ຮູ້ຄືກັນຈັກຊິສວດຫຼືບໍ່. ກໍຕ້ອງສວດແຫຼະ ຕ້ອງອັນນ່າ ຕ້ອງສູດຕ້ອງຫຍັງແຫຼະ. ລະວ່າຢ່າລືມມາເດີ ມື້ນັ້ນເດີ. ມື້ໃດລະ? ຖາມພໍ່ຂ້ອຍກ່ອນ. ປົວ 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 ປະຈຸໃດ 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 ປົວ ປະຈຸໃດ ແຕ່ບຶດ ປະຈຸໃດ ເອີຍ ກິນນ້ຳ. ບໍ່ເປັນຫຍັງ ບໍ່ເປັນຫຍັງ. ຕຸກນ້ຳເຮົານີ້. ຖາມພໍ່ເພິ່ນຕໍ່ພີ່ນ້ອງ ບັດນີ້ເນາະ ເອົາບົດໂຄ້ງ. ສະບາຍດີເຈົ້າ. ສະບາຍດີເດີ. ໂດຍ ເອົາ ມານັ່ງພີ້ ຖາມເລື່ອງໝໍດູໝໍເດົາຕໍ່ກ່ອນ. ເດີ ມາແຫຼະ ແຕ່ໃຫ້ສວດ ສວດລະອັນ ສວດດົກເດ້ ດົງກະກາດ. ບໍ່ໄດ້ເຮັດຫຍັງບໍ່? ຄືວ່າມີອັນໃຫ້ຍາພໍ່ຍາຫຍັງມາສູດວ່າຊັ້ນ. ມື້ແຕ່ເອົານັ້ນສູດ. ໂອ້ຍ ເວົ້າໄປ. ເອົາ ບໍ່ແມ່ນເນາະ. ໄດ້ກິນແຕ່ໝູບໍ່? ໂດຍ. ອໍ ໝູນີ້ຄືໃຫ້ກິນແນ່ນອນບໍ່? ໂດຍ. ອໍ ແຕ່ວ່າ ແຕ່ວ່າລຸງເຈົ້ານີ້ເພິ່ນ ແບບໃດແລກໆ ເພິ່ນວ່າໝໍດູໝໍເດົາວ່າແບບໃດກໍ ຄິດແຕ່ວ່າປີເຮົາບໍ່ໄດ້ຈຳດອກນະ. ມື້ຂຶ້ນເຮືອນຄືວ່າຈ້ຳຢູ່ບໍ່? ບໍ່ໄດ້ຈ້ຳເລີຍ. ຂຶ້ນເຮືອນນະນະ. ອໍ ມີແຕ່ວ່າຈ້ຳຜີ ແລ້ວກໍຜີເຮືອນນີ້ນະ. ຜີເຮືອນເຮົາ. ຜີເຮືອນຜີຊານເນາະ. ໂດຍ. ທາງເພິ່ນບໍ່ໄດ້ໃຫ້ຮັບ. ເຮົາບໍ່ໄດ້ຈ້ຳຜີທາງເພິ່ນ. ທາງລາວກໍບໍ່ໄດ້ຈ້ຳຄືກັນ ວ່າມາຢູ່ພີ້ເນາະ. ໂດຍ. ອໍ ທຳມະດາມັນກໍບອກ. ທາງນັ້ນບໍ່ ອັນຕາມມາ ຫຼືວ່າຈັ່ງໃດ ອັນທີ່ວ່າອອກຈາກນຳໝໍນີ້? ທາງລຸງເຈົ້າບໍ່ ຫຼືວ່າທາງພີ້ເພິ່ນ? ທາງພີ້. ອໍ ທາງພີ້ ຜີເລ່ລ່ອນ. ມວຍຕະດັງມັນຈ້ຳຕອນຕາ ຄືມວຍ ຄືມວຍອາເກເນາະ ການໄປ ການໄປຄືມວຍ ຄືເລຕາເກເນາະ ຄືມວຍຢ່າງຊັບ. ເລື່ອງໄຟໄໝ້ເດ້ຊະ ນ້ອງໄຊຄືວ່າບໍ່ແມ່ນວ່າໄຟລັດວົງຈອນວ່າ ຜີເຜົາວ່າຊັ້ນ ບໍ່ໃຊ່. ແມ່ນບໍ່? ອອກນຳໝໍຢູ່ບໍ່? ຕາມໝໍເວົ້າກໍບໍ່ແມ່ນ. ເປັນຍ້ອນຜີວ່າຜິດນີ້ແຫຼະ ຍ້ອນຜີ ຄືຜິດນຳ ຜິດຮີດນີ້ບໍ່? ບໍ່ໄດ້ເຮັດຮີດເຮັດຫຍັງເນາະ ບໍ່ໄດ້ຈ້ຳບໍ່ໄດ້ຫຍັງເນາະ. ວ່າຜູ້ບາງຄົນບໍ່ໄດ້ຖືກລັກສະນະຖືກ ແຕ່ວ່າເນາະ ບໍ່ແມ່ນເດ້. ໄຟອີ່ຫຼີກໍແມ່ນຄວາມເພິ່ນນະ ແຕ່ວ່າເຮົາຖືກລັກສະນະຜີ ເຮົາກໍເບິ່ງໝໍດູໝໍເດົາກໍຜີ ເພິ່ນເວົ້າຜີ ກໍຊິແມ່ນນະ. ກໍຕ້ອງເຊື່ອຕາມເພິ່ນແຫຼະເນາະ. ໂດຍ. ວ່າຜີອັນນັ້ນກໍເຊື່ອຫັ້ນແຫຼະພີ່ນ້ອງ ເຊື່ອສາສະໜາໃຜສາສະໜາມັນຫັ້ນນະພີ່ນ້ອງເນາະ. ອັນນີ້ບໍ່ເຊື່ອກໍບໍ່ລົບຫຼູ່ຄືເວົ້າຫັ້ນແຫຼະພີ່ນ້ອງເນາະ. ເຮົາກໍຕາບໍ່ເຫັນພີ່ນ້ອງເນາະ. ບາງຄົນກໍວ່າ ເອີຍ ບໍ່ແມ່ນດອກ ເລື່ອງຜີເລື່ອງສາງວ່າຊັ້ນ ມັນກໍເວົ້າບໍ່ໄດ້ເດ້ພີ່ນ້ອງເນາະ. ໃນໂລກນີ້ຄືແບບເຮົາແນມບໍ່ເຫັນຫັ້ນນະເນາະ. ຈັກຊິວ່າຈັ່ງໃດ ຊິວ່າບໍ່ແມ່ນກໍ ຊິວ່າແມ່ນກໍແມ່ນ ແຕ່ວ່າເກີດເຫດນີ້ກໍລຸງກໍເຈັບແນ່. ມື້ນັ້ນກໍຖືກຈັງຫວະແບບລຸງເຈົ້າເຈັບພໍດີເນາະ ຢູ່ໂຮງໝໍພີ່ນ້ອງເນາະ ຢູ່ໂຮງໝໍ ແລ້ວກໍມາເກີດໄຟໄໝ້ເຮືອນນ້ອງສາວລາວນີ້ນະ. ມັນລົດແບບ ໂອ້ ສອງເລື່ອງເລີຍພີ່ນ້ອງ ໃນມື້ນັ້ນນະ. ແຕ່ວ່າຈັກຊິວ່າຈັ່ງໃດຫັ້ນນະ. ກັບມື້ໃດຊິຈ້ຳອັນໝູ ຈ້ຳແລ້ວນະ ຈ້ຳແລ້ວເຫລອ? ເຊົ້າ. ອໍ ຈ້ຳແລ້ວ. ເພິ່ນຈະກິນໝູວ່າຊັ້ນ. ມີໝູມີຫຍັງແດ່ລະ? ມີແຕ່ໝູຊື່ໆ ເຮົາຊື້ແບບວ່າເພິ່ນຂ້າຮຽບຮ້ອຍແລ້ວຢູ່ຕະຫຼາດ ເຮົາຊື້. ອໍ ໂດຍ ໂດຍ ໂດຍ. ຊື້ແລ້ວກໍເຮົາກໍຈ້ຳ. ຄືຊິໄຄຂຶ້ນແລ້ວບັດນີ້ເນາະ. ຄືເບິ່ງລາວຄືສົດໃສຂຶ້ນລະ. ໄຄແລ້ວລະບໍ່? ທາງເພິ່ນກໍເພິ່ນຈ້ຳ ທາງເຮົາກໍຈ້ຳ. ຫາຍໃຈສະດວກຢູ່ເນາະ. ທາງລຸງເລີມດີນີ້ ຄືແບບຊິໄປເຮັດວຽກເລີຍບໍ່ ຫຼືວ່າຈັ່ງໃດ ຫຼືວ່າ? ແມ່ນແຫຼະ. ອໍ ເທື່ອມື້ອື່ນນີ້ເພິ່ນກໍ ເຈົ້າກໍກັບໄປເຮັດວຽກອີກຄືເກົ່າບໍ່? ໂດຍ. ມື້ໃດໄປ? ມື້ອື່ນນີ້ແຫຼະ. ໂອ້ ໄປລຸຍງານອີກຄືເກົ່າເນາະບັດນີ້ເນາະ. ໂດຍ. ໂອ້ ມາກໍບໍ່ໄດ້ຄ່ອຍເຫັນພໍ່ນ້ອງໄຊແລ້ວຊະບັດນີ້ພີ່ນ້ອງເອີຍເນາະ. ປະມານເດືອນໜຶ່ງເພິ່ນໃຫ້ຢຸດປະມານທິດໜຶ່ງເນາະ ປະມານນັ້ນເນາະພີ່ນ້ອງເນາະ. ອ້າວ ກໍດີມຸກດີໃຈແຫຼະເນາະ ໄດ້ໄປເຮັດງານຄືເກົ່າແຫຼະເນາະ ຫາເງິນຫາຄຳພີ່ນ້ອງເອີຍເນາະ. ເຮົາກໍນີ້ແຫຼະ ບັດມາກໍມາແວະວຽນແວະຫາກັນເລື້ອຍໆ ນ້ອງໄຊແຫຼະພີ່ນ້ອງເນາະ. ເຖິງວ່າຊິບໍ່ໄດ້ເຫັນບ່າວບຸນຄົງກໍຫານ້ອງໄຊເນາະ ຮັກແພງກັນຄືເກົ່າພີ່ນ້ອງເອີຍເນາະ. ມາຫາຄືເກົ່າເດີ. ໂດຍ ໂດຍ ບໍ່ຖິ້ມບໍ່ປະກັນດອກ ກໍມາຫາກັນຄືເກົ່າຫັ້ນລະເນາະ. ໄປຊະບັດນີ້ພີ່ນ້ອງເອີຍເນາະ ກໍຂໍໂຕລະໄປບ້ານນ້ອງນ້ຳຕໍ່ກ່ອນບັດນີ້ພີ່ນ້ອງເອີຍເນາະ. ຢູ່ດີມີແຮງເດີ ຂອບອົກຂອບໃຈຫຼາຍໆເນາະ. ຢູ່ດີມີແຮງພີ່ນ້ອງ FC ທຸກໆຄົນກໍໄດ້ເນາະ ທີ່ມາເປັນກຳລັງໃຈໃຫ້ເຮົາ ແລ້ວກໍທີມງານເນາະ ນ້ອງໄຊເນາະ ບ່າວບຸນຄົງ ນ້ອງດາວ ແລ້ວກໍລຸງເລີມພີ່ນ້ອງເອີຍເນາະ. ລຸງເລີມກໍເພິ່ນນັ່ງຢູ່ພຸ້ນແຫຼະ ບ່າວນ້ອຍເພິ່ນສຳພາດລາວຢູ່ພີ່ນ້ອງເອີຍເນາະ. ບ່າວເປັນຫຍັງສຽງນະບ່າວຄື ຮະ ແປກ ໆ? ເອົ້າ ນະບ່າວ ຄືກັບສຽງຂ້ອຍເລີຍ ເຈັບຄໍ ເປັນຫວັດ. ໄປແລ້ວພີ່ນ້ອງເອີຍ ບັດນີ້ເນາະ. ເອົາ ສະບາຍດີເດີນ້ອງໄຊ ສະບາຍດີ ເນາະ.